ມາພົບມາພໍ້ກັບນ້ອງນ້ຳຄິງເນາະ ນ້ອງລະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີເນາະທຸກຄົນເນາະ. ໂດຍ ສະບາຍດີທາງນ້ອງນ້ຳຄິງ. ມື້ນີ້ກໍຖືວ່າທາງເອື້ອຍກໍມີໂອກາດໄດ້ມາຮອດເຮືອນຮອດຊານເນາະ. ເປັນເຮືອນຂອງນ້ອງເອງບໍ່ວະ? ແມ່ນ. ໂດຍ ມື້ນີ້ຢູ່ເຮືອນກັບໃຜນ້ອງລະ? ຢູ່ກັບພໍ່ກັບນ້ອງ. ທາງແມ່ເດ? ແມ່ເພິ່ນເມືອບ້ານ. ແມ່ບໍ່ໄດ້ແມ່ນຄົນບ້ານນີ້ບໍ່ຊະ? ບໍ່. ໂດຍ ກິນເຂົ້າທ່ຽງແລ້ວນ້ອງລະ? ກິນແລ້ວ. ໄດ້ຫຍັງກິນມື້ນີ້? ທອດໄຂ່. ທອດໄຂ່. ໂອ້ ໂດຍ ຖືວ່າກິນເຂົ້າທ່ຽງເປັນທີ່ຮຽບຮ້ອຍເນາະ. ຄືທາງເອື້ອຍກໍບໍ່ໄດ້ວ່າ ບໍ່ໄດ້ມາອັບເດດ ຫຼືວ່າມາຖ່າຍທຳນ້ອງນີ້ກໍດົນເຕີບເນາະ. ເປັນຈັ່ງໃດນ້ອງລະ ສະຖານະຫົວໃຈທຸກມື້ນີ້? ກໍພໍມີຄົນລົມຄົນຄຸຍ. ແບບຄົນທີ່ແບບວ່າເປັນຊູ້ເປັນແຟນເດ້ນ້ອງລະ ມີແລ້ວ? ມີ. ມີແລ້ວແມ່ນບໍ່? ໂອ້ ສະແດງວ່າຄົນໃດເດ້ເນາະ ຄືແບບມີຄົນທີ່ແບບນ້ອງເລັງໄວ້ແລ້ວແມ່ນບໍ່? ຄິດວ່າເພິ່ນນີ້ແຫຼະຊິເອົາມາເປັນຊູ້ເປັນແຟນ. ໂດຍ. ລົມກັນທຸກມື້ບໍ່ນ້ອງລະ? ແມ່ນ. ຮູ້ບໍ່ເພິ່ນເປັນຄົນທາງໃດ? ເຫັນເພິ່ນວ່າເປັນຄົນອີ່ຫຍັງ ອາເມລິກາອີ່ຫຍັງນີ້ແຫຼະ. ເພິ່ນຢູ່ອາເມລິກາບໍ່? ໂອ້ ຢູ່ທາງໄກ. ກໍຄືໜ້າຈະແມ່ນຄົນຄົນດຽວກັນເນາະ. ຄືມື້ນີ້ເນາະ ທາງເອື້ອຍກໍເປັນສະພານຮັກໃຫ້ທາງອ້າຍເພິ່ນເນາະ. ທາງອ້າຍເພິ່ນກໍໄດ້ໃຊ້ບໍລິການທາງເອື້ອຍ ໃຫ້ເອື້ອຍນີ້ເນາະ ນຳເງິນຈຳນວນໜຶ່ງມາໃຫ້ນ້ອງ. ເງິນຈຳນວນນີ້ນະ ນ້ອງຊິເອົາໄປເຮັດຫຍັງ? ເພິ່ນວ່າໃຫ້ເອົາໄປຊື້ລົດອີ່ຫຍັງ. ເອົາໄປຊື້ລົດ. ຄືລົດຈັກນີ້ແມ່ນບໍ່? ຄືນ້ອງຍັງບໍ່ທັນມີບໍ່? ແມ່ນ. ແລ້ວນ້ອງຢາກໄດ້ລຸ້ນໃດນ້ອງລະ ລົດຈັກນີ້? ໃນໃຈຢາກໄດ້ MI. ຢາກໄດ້ MI. ອັນນີ້ຄືໃນໃຈນ້ອງເນາະ. ແຕ່ວ່າເງິນທີ່ເພິ່ນຝາກມາໃຫ້ໜ້າຈະຍັງບໍ່ພໍ ແບບວ່າເຮົາໄປຜ່ອນໄປດາວເອົາແບບນີ້ໄດ້ບໍ່? ໄດ້. ຕ້ອງວາງດາວນີ້ເທົ່າໃດນ້ອງລະ? ອັນນີ້ກໍຍັງບໍ່ຮູ້ຄືກັນ. ຄືທາງນ້ອງຍັງບໍ່ໄດ້ໄປສອບຖາມເບິ່ງແມ່ນບໍ່? ແຕ່ຄືທາງອ້າຍເພິ່ນກະໃຫ້ທາງເອື້ອຍນີ້ມາບອກນ້ອງເນາະ ໃຫ້ເອົາລົດທີ່ວ່າມີເອກະສານຖືກຕ້ອງເບິດເນາະນ້ອງລະ. ເວລາໄປໃສມາໃສ ໄປທາງໄກມັນຈັ່ງສະບາຍເນາະ. ແລະເລື່ອງເງິນນະ ບໍ່ຕ້ອງເປັນຫ່ວງ ເພິ່ນວ່າດຽວເພິ່ນຈະເພີ່ມມາໃຫ້ອີກ. ແຕ່ຄືນ້ອງນີ້ຢາກໄດ້ MI ເນາະ. ແມ່ນ. ໂດຍ ທາງເອື້ອຍກະຊິບໍ່ເວົ້າຫຼາຍຢາຍຫ່າງເນາະ ກະຊິເອົາເງິນຈຳນວນນີ້ໃຫ້ນ້ອງ ເພື່ອວ່າໄປເອົາລົດອອກມາໃຊ້ກ່ອນເນາະນ້ອງລະ. ເອື້ອຍຄິດວ່າໜ້າຈະຜ່ອນໄດ້ຢູ່ເນາະ. ວາງກ່ອນ 5 ລ້ານ 10 ລ້ານກໍຍັງໄດ້ເນາະນ້ອງລະເນາະ. ໂດຍ. ຊິຜ່ອນເດືອນລະເທົ່າໃດ 3-4 ພັນກໍວ່າກັນໄປເນາະ. ອັນນີ້ກໍຈະເປັນເງິນຈຳນວນໜຶ່ງເນາະນ້ອງລະ. ທັງເບິດທັງມວນນີ້ກໍຄື 13 ລ້ານ 5 ແສນກີບເນາະ ທີ່ວ່າທາງເພິ່ນນີ້ໃຫ້ນ້ອງມາອອກລົດເນາະ. ເປັນຈັ່ງໃດນ້ອງລະ ດີໃຈບໍ່? ດີໃຈ. ດີໃຈເນາະ. ເຄີຍໄດ້ຢູ່ບໍ່ເງິນຈຳນວນຫຼາຍແບບນີ້ນະ? ບໍ່ເຄີຍ. ບໍ່ເຄີຍເນາະ. ຄັ້ງແລກບໍ່? ຄັ້ງແລກເນາະ. ຂໍມອບໃຫ້ທາງນ້ອງເພິ່ນໄດ້ເດີ. ນັບເດີນ້ອງຫຼ້າເດີ. ຄົບຈຳນວນຕາມທາງສາວລານ້ອຍເວົ້າບໍ່? 13 ລ້ານ 5 ແສນເນາະ. ລອງນັບເບິ່ງດູນ້ອງຫຼ້າ. ອັນນັ້ນຈະເປັນແໜບລະລ້ານ. ຕື່ນເຕັ້ນແລ້ວນ້ອງຫຼ້າ ຈັ່ງໃດ ສັ່ນບໍ່ລ່ອນໄດ້ເລີຍນີ້ ເນາະທຸກຄົນ. ຄືວ່າດີອົກດີໃຈນຳນ້ອງເພິ່ນເນາະ ທີ່ມີຄົນຮັກ ແລະ ເອັນດູແພງແບບນີ້ ສົ່ງເສີມເນາະ. ໂດຍ ນັບເບິ່ງນ້ອງຫຼ້າ. ວ່າມັນຫຼົ່ນຫາຍປິວໄປທາງໃດ. ອັນນີ້ກໍຈະເປັນເງິນທາງອ້າຍ ຫຼືວ່າທາງຜູ້ບ່າວນ້ອງເນາະ. ນ້ອງລົມກັບເພິ່ນ. ນັບໄປນ້ອງຫຼ້າ ເອື້ອຍຖາມ. ໃຫ້ນ້ອງນັບເງິນກ່ອນ ຢ່າສັບສົນ. ເບິ່ງຈາກການນ້ອງນັບເງິນນີ້ຄືຊິສັ່ນຢູ່ທຸກຄົນເນາະ ອາການສັ່ນເລີ່ມມາແລ້ວ. ແຕ່ຜູ້ເອົາມາໃຫ້ຍັງສັ່ນເດ້. ຄືແບບວ່າເຮົາກະແຕ່ນ້ອຍຈົນໃຫຍ່ເນາະ ບໍ່ເຄີຍແບບວ່າໄດ້ຈັບໄດ້ບາຍເງິນຫຼາຍຂະໜາດນີ້. ກຳລັງນັບຢູ່ທຸກຄົນ. ເພິ່ນກຳລັງນັບເງິນຢູ່ທຸກຄົນ ເພາະວ່າເຮົາໃຫ້ທາງນ້ອງເພິ່ນນັບເນາະ ເພື່ອຄວາມສະບາຍໃຈທັງສອງຝັ່ງສອງຝ່າຍເນາະທຸກຄົນ. ຈະເປັນທາງຜູ້ບ່າວຢູ່ທາງໄກທຸກຄົນເດ້ ເປັນຊື່ເປັນແຟນນ້ອງ. ດຽວທາງສາວນ້ອຍຈະມາຖາມວ່າເພິ່ນຮູ້ຈັກກັນມາຈັກເດືອນແລ້ວເນາະ. ລົມກໍແຮງໆ ມື້ນີ້. ລະວັງປິວເດ້ນ້ອງຫຼາຍ. ປຶບໆ. ມີແນວເຕັງໄວ້ບໍ່? ໂທລະສັບນ້ອງມີບໍ່ເຕັງໄວ້? ອັນຫາແນວມາໃຫ້ນ້ອງເພິ່ນເຕັງໄດ້ບໍ່ນ້ອງຫຼ້າ? ລົມເດ້ ປິວອອກແລ້ວ. ເຕັງ. ເອົາ ອ້າຍໃຫ້ຢືມ. ເຕັງໄວ້. ເອົາໂທລະສັບເຕັງກ່ອນກໍໄດ້. ມັນປິວໄດ້ຊິໄລ່ ປິວອອກເລີຍນ້ອງຫຼ້າ ໃບໜຶ່ງ ໃນແໜບໜຶ່ງຫັ້ນ. ໂອເຄ ແໜບນັ້ນແຫຼະ. ໂອ້ຍ ສັ່ນ. ຕື່ນເຕັ້ນແທນນ້ອງ ດີໃຈແທນນ້ອງ. ຄືວ່າຈຳນວນເງິນນີ້ກໍຫຼາຍພໍສົມຄວນແລ້ວນະ. 10 ປາຍລ້ານ ຖືວ່າໂທລະສັບບ່າວແສນກໍມີບຸນຫຼາຍເຕີບ ໄດ້ໄປທັບເງິນອັນ 13 ລ້ານ ໄປທັບເງິນ 13 ລ້ານ 5 ແສນ. ຄົບບໍ່ນ້ອງຫຼ້າ? ຄົບ. 13 ລ້ານ 5 ແສນເນາະ. ໂອເຄເນາະ ຖືວ່າຄົບເນາະ. ໂອເຄນະຄັບ. ເງິນກໍຄື ສະບາຍໃຈ. ຮອດນ້ອງນ້ຳຄິງເປັນທີ່ຮຽບຮ້ອຍເນາະ. ຄືນ້ອງນ້ຳຄິງກັບອ້າຍເພິ່ນນີ້ຮູ້ຈັກກັນມາຈັກເດືອນແລ້ວນ້ອງຫຼ້າ? ປະມານ 3 ເດືອນປາຍນີ້ແຫຼະ. 3 ເດືອນປາຍ ແສດງວ່າຕັ້ງແຕ່ເປີດໃຈແມ່ນບໍ່? ໂດຍ. ກໍຄຸຍນຳອ້າຍເພິ່ນຈົນມາເຖິງປັດຈຸບັນນີ້. ແມ່ນ. ໄດ້ເຫັນໜ້າເຫັນຕາກັນແລ້ວບໍ່? ເຫັນ. ເປັນແນວໃດຮູບຮ່າງໜ້າຕາເພິ່ນ? ກໍຮັບໄດ້. ຮັບໄດ້ຢູ່ແມ່ນບໍ່? ໃນອະນາຄົດໃຫ້ເອົາເຮັດສາມີໄດ້ບໍ່? ໄດ້. ໄດ້ເນາະ. ໃນ ແບບຢາກຮູ້ກ່ອນ ທາງອ້າຍເພິ່ນນະມີອາຍຸຫຼາຍປານໃດນ້ອງຫຼ້າ? 40 ປາຍນີ້. ເອົ້າ ຍັງໜຸ່ມຢູ່. ເພິ່ນຍັງໜຸ່ມຢູ່ເນາະ. ໂອ້ ກໍສະແດງວ່າໜ້າຕາເພິ່ນກໍຄືຊິບໍ່ແບບວ່າຈັ່ງໃດ ເຖົ້າປານໃດ ວ່າງ່າຍໆກັນເນາະ ອາຍຸເພິ່ນຍັງໜຸ່ມຢູ່. ແມ່ນ. ອາຍຸ 40 ປາຍປີ ໂອເຄເລີຍເນາະນ້ອງຫຼ້າເນາະ ສ່ຳນີ້ເນາະ ກຳລັງພາຫາພາສ້າງ. ຄືຄຸຍກັບອ້າຍເພິ່ນນີ້ 3 ເດືອນປາຍ ມີການແບບຜິດຖຽງກັນຢູ່ບໍ່ນ້ອງຫຼ້າ? ບໍ່ມີ. ບໍ່ມີແມ່ນບໍ່? ຖືວ່າເພິ່ນກໍເປັນຜູ້ໃຫຍ່ພໍເນາະ. ແມ່ນ. ມີຢູ່ບໍ່ຊະ ແບບວ່າງອນກັນ ນ້ອຍອົກນ້ອຍໃຈກັນແບບນີ້ຫັ້ນນະ? ບໍ່ເຄີຍ. ໂອ້ ຫາຍາກເດ້ນີ້ ຕັ້ງແຕ່ຮູ້ຈັກກັນມາເນາະ ກໍຍັງບໍ່ເຄີຍມີແບບນີ້ເນາະ. ແມ່ນ. ກໍຄືທາງນ້ອງນີ້ຢາກໄດ້ລົດ ເພິ່ນກໍເລີຍວ່າຊ່ອຍຊັບພອດໃນເລື່ອງນີ້ແມ່ນບໍ່? ໂດຍ. ທາງອ້າຍເພິ່ນດູແລດີບໍ່ນ້ອງຫຼ້າ? ດູແລດີ. ກໍຖືວ່າໂອເຄຢູ່ເນາະ. ຄືນອກຈາກອ້າຍເພິ່ນນີ້ ນ້ອງຍັງມີຄົນລົມອີກຢູ່ບໍ່? ບໍ່. ສະແດງວ່າລົມກັບອ້າຍເພິ່ນຄົນດຽວ. ຄິດວ່າຄົນນີ້ແຫຼະແມ່ນບໍ່? ໂດຍ ຄືນ້ອງກໍໄດ້ເງິນມາເປັນທີ່ຮຽບຮ້ອຍແລ້ວເນາະ. ຄິດວ່າຊິໄປອອກລົດມື້ໃດນີ້? ອັນນີ້ຍັງບໍ່ຮູ້ ຖ້າແມ່ມາ ແມ່ວ່າຊິມາມື້ອື່ນນີ້ແຫຼະ ໃຫ້ເພິ່ນພາໄປ. ໂອ້ ໃຫ້ແມ່ພາໄປ. ໂດຍ ແມ່ນ ການທີ່ວ່າເຮົາອອກລົດນີ້ຕ້ອງມີຄົນຮັບປະກັນເນາະ ຕ້ອງມີຄົນເຊັນໃຫ້ເຮົາເນາະ. ຄືແມ່ນີ້ເພິ່ນຊິເດີນທາງມາຮອດບ້ານນີ້ບັງເອີນ ແລ້ວກໍໃຫ້ທັງແມ່ທັງພໍ່ພາໄປ. ແມ່ນ. ແລະໃນເລື່ອງທີ່ວ່ານ້ອງຄຸຍກັບອ້າຍເພິ່ນຄົນນີ້ເນາະ ທັງພໍ່ທັງແມ່ນ້ອງກໍໄດ້ຮັບຮູ້ນຳກັນບໍ່? ຮູ້. ໂອ້ ເພິ່ນບໍ່ໄດ້ມີຂໍ້ຕຳໜິຫຍັງອ້າຍເພິ່ນບໍ່? ບໍ່. ເພິ່ນວ່າຖ້າເຂົາດູແລໄດ້ເອົາໃຈໃສ່ກະລົງຄົບໄປໂລດ. ໂອ້ ໂດຍ ໂດຍ ໂດຍ. ຄືຜູ້ເປັນພໍ່ເປັນແມ່ກໍຄືຢາກໃຫ້ລູກໄດ້ສິ່ງດີໆເນາະ ກໍແມ່ນຄວາມເພິ່ນ. ຖ້າວ່າລູກສາວລົມກັບໃຜແລ້ວ ເພິ່ນສາມາດດູແລໄດ້ ສາມາດຊັບພອດໄດ້ ກໍຖືວ່າຜ່ານເນາະນ້ອງຫຼ້າເນາະ. ອັນນີ້ຄືຄົນເປັນພໍ່ເປັນແມ່ເນາະ ເພິ່ນຊິມອງແບບນີ້ເນາະ. ແຕ່ສຳລັບໂຕນ້ອງເອງກໍຄືນິໄສຂອງອ້າຍເພິ່ນນີ້ໂອເຄບໍ່? ໂອເຄ. ມີຢູ່ບໍ່ນ້ອງຫຼ້າ ແບບຈຸກຈິກຈຸກຈິກ ໄປໃສມາໃສຕ້ອງບອກແບບນີ້ຫັ້ນນະ? ບໍ່. ມື້ໜຶ່ງຄຸຍກັນຈັກເທື່ອ? ຕອນເຊົ້າກັບຕອນແລງສອງເທື່ອ. ເທື່ອນັ້ນແຫຼະ ບໍ່ຢາກກວນເພິ່ນຫັ້ນນະ ເພິ່ນເຮັດວຽກເຮັດງານ. ເອີ ເອີ້ນວ່າແບບຄຸຍເຊົ້າແລງເນາະ ພໍອັນຫາຄິດຮອດແມ່ນບໍ່? ດົນຄຸຍ ດົນຄຸຍກັນ ຫຼືວ່າຄຸຍກັນມື້ລະເທື່ອສອງເທື່ອນີ້ ມັນຊິມີຄວາມຄິດຮອດຕໍ່ກັນຫຼາຍເນາະ. ທາງອ້າຍເພິ່ນນະ ເພິ່ນເຄີຍສ້າງຄອບຄົວມາແລ້ວບໍ່? ອັນນີ້ຍັງບໍ່ຮູ້ເລີຍ ບໍ່ໄດ້ຖາມ. ໂອ້ ຍັງບໍ່ໄດ້ຖາມ. ແຕ່ຖ້າວ່າເພິ່ນເຄີຍສ້າງຄອບຄົວມາແລ້ວໄດ້ຊັ້ນນະ? ກໍຮັບໄດ້. ຮັບໄດ້ແມ່ນບໍ່? ເພາະວ່ານ້ອງຍັງບໍ່ເຄີຍຖາມ ຢ້ານຮູ້ທີຫຼັງແລ້ວຍັງຮັບເພິ່ນບໍ່ໄດ້ຫັ້ນດອກ. ກໍຄືຮັບໄດ້ເນາະ. ໂດຍ. ແລ້ວມີແບບວ່າທ່າທີແບບວ່າຊິມາຫາກັນຢູ່ບໍ່ນີ້? ອັນໃດເກາະ? ແບບມີທ່າທີນັດມື້ນັດໝາຍຊິມາຫາກັນຢູ່ບໍ່ ກັບອ້າຍເພິ່ນ? ຍັງ. ຍັງບໍ່ໄດ້ບໍ່? ຢ້ານວ່າອ້າຍວ່າ ເອີ ເດືອນນັ້ນປີນັ້ນເດີ ອ້າຍຊິມາ ມາຢ້ຽມມາຢາມຈັ່ງຊີ້ນະ ຍັງບໍ່ມີບໍ່? ຍັງ. ຖ້າອ້າຍເພິ່ນຈະມາ ນ້ອງຫຼ້າຕ້ອນຮັບເພິ່ນຢູ່ບໍ່? ຕ້ອນຮັບ. ໂດຍ ມາຕອນໃດກໍໄດ້ບໍ່? ແມ່ນ ສະແດງໃຫ້ເພິ່ນບອກກ່ອນວ່າຊິມາຕອນໃດຫັ້ນນະ. ໂດຍ ບອກລ່ວງໜ້າເນາະ ກໍຊິໄດ້ກະກຽມຈັດສະຖານທີ່ເນາະ ນ້ອງຫຼ້າເນາະ. ໂດຍ ຄືໜຶ່ງມາທາງອ້າຍເພິ່ນກໍຢູ່ໄກເນາະ ຢູ່ໄກແຮງ ການໄປການມາກໍຕ້ອງໃຊ້ເວລາເນາະ ນ້ອງຫຼ້າເນາະ. ກໍບໍ່ເປັນຫຍັງເນາະ ນ້ອງຫຼ້າ ເຖິງວ່າເຮົາຊິຢູ່ໄກກັນ ແຕ່ວ່າໃຈຢູ່ໃກ້ແມ່ນບໍ່? ໃຈຕົວດຽວໃຈດຽວກັນວ່າ. ເອີ ມື້ນີ້ຊິໄປທາງໃດຕໍ່ຢູ່ບໍ່ນີ້? ບໍ່. ບໍ່ໄດ້ໄປໃສແລ້ວເນາະ. ແຕ່ຄືທາງນ້ອງກະມີເວລາຢູ່ ແຕ່ວ່າທາງອ້າຍເພິ່ນນີ້ກໍບໍ່ຄ່ອຍມີແມ່ນບໍ່? ແມ່ນ. ກໍເລີຍວ່າຕ້ອງຄຸຍກັນເຊົ້າແລງ. ຄຸຍກັນແຕ່ລະເທື່ອນີ້ດົນບໍ່ນ້ອງຫຼ້າ? ບໍ່ ແຕ່ກໍບໍ່ດົນປານໃດ ກໍມີຖາມກັນກິນເຂົ້າແລ້ວ ເຮັດຫຍັງຢູ່ ເມື່ອຍບໍ່ມື້ນີ້ ມື້ໃດຄິດຮອດແຮງກໍໂທຫາ. ສ່ວນໃຫຍ່ຊິເປັນແຊັດຂໍ້ຄວາມບໍ່? ແມ່ນ. ໂອ້ ໂອເຄເລີຍເນາະ ຄືວ່າແບບບາງຄົນນີ້ ໂອ້ຍ ເພິ່ນຕ້ອງໂທຕະຫຼອດ 24 ຊົ່ວໂມງ ມີເດ້ແນວນີ້ນະ. ແຕ່ສຳລັບອ້າຍເພິ່ນນີ້ຖືວ່າບໍ່ມີເນາະແບບນີ້ ມີແຕ່ວ່າຖ້າວ່າຄິດຮອດແຮງໆ ຈຶ່ງໂທເຫັນໜ້າກັນ. ແມ່ນ. ໂດຍ. ມື້ນີ້ໄດ້ລົມກັນແລ້ວມື້ນີ້? ລົມແລ້ວ. ລົມແລ້ວແມ່ນບໍ່? ອ້າຍເພິ່ນກໍໄດ້ບອກລ່ວງໜ້າຢູ່ບໍ່ວ່າຊິມີທີມງານເອົາເງິນມາໃຫ້ໃນມື້ນີ້? ບອກ. ຖືວ່າເພິ່ນກໍບອກຢູ່ເນາະ. ໂດຍ. ມີແຕ່ວ່າຫັ້ນແຫຼະທຸກຄົນເນາະ. ເມື່ອຮູ້ແບບວ່າເພິ່ນຊິຝາກເງິນມາໃຫ້ເຮົານີ້ດີໃຈບໍ່? ດີໃຈ. ຄິດບໍ່ວ່າມັນຊິເປັນຈິງນະ? ຮະ ນ້ອງຄິດໄວ້ບໍ່ ຫຼືວ່າແນວໃດ? ໃນໃຈກໍຄິດແບບຢ້ານບໍ່ໄດ້. ເອີ ຢ້ານອ້າຍເພິ່ນເວົ້າຫຼິ້ນຊື່ໆ. ເອີ ແນ່ນອນເນາະ ມັນເປັນເງິນຈຳນວນຫຼາຍນ້ອງຫຼ້າເນາະ. ອີກຢ່າງເຮົາກໍຫາກໍຮູ້ຈັກກັນ ກໍຍັງບໍ່ເຄີຍຕົວຈິງກັນເນາະ. ເຮົາກໍຕ້ອງຄິດວ່າ ເອີ ອ້າຍເພິ່ນຄືຊິເວົ້າຫຼິ້ນ ເວົ້າຫຍອກເວົ້າຫົວເນາະ ໃນຄວາມຄິດເຮົາເນາະ. ແຕ່ກໍຊ່າງ ກໍຄືອ້າຍເພິ່ນກໍເຮັດຕາມທີ່ອ້າຍເພິ່ນໄດ້ເວົ້າເນາະ ໄດ້ຮັບປາກກັບນ້ອງໄວ້ເປັນທີ່ຮຽບຮ້ອຍ ຄືເງິນກໍມາຮອດເປັນທີ່ຮຽບຮ້ອຍເນາະ. ໂດຍ ໂດຍ ກໍຖືວ່າທາງພາລະກິດເອື້ອຍກັບທີມງານກໍຖືວ່າສຳເລັດເນາະນ້ອງຫຼ້າເນາະ ເງິນກໍມາຮອດຈອດເຖິງແລ້ວເນາະ. ປິດທ້າຍນີ້ກໍມີແຕ່ວ່າໃຫ້ທາງນ້ອງກັບອ້າຍເພິ່ນສົມຮັກສົມຫວັງເນາະ ໃຫ້ໄດ້ເປັນຊູ້ເປັນແຟນ ຫຼືວ່າເປັນສາມີພັນລະຍາກັນເນາະນ້ອງຫຼ້າ. ຈັ່ງໃດກໍຖ້າວ່າມີອີ່ຫຍັງເພີ່ມເຕີມ ທາງເອື້ອຍກໍ ຊິແຈ້ງໃຫ້ຮູ້ ຫຼືວ່າມາຫາໃໝ່ເນາະ ນ້ອງຫຼ້າເນາະ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີ. ໂດຍ ໂອເຄ ສະບາຍດີ. ສະບາຍດີ.